ຄົນ, ມື້ນີ້ຂ້ອຍຊິຍ່າງໄປບ່ອນຂ້ອຍເຮັດວຽກເນາະ. ມື້ນີ້ເລີ່ມແຕ່ 6 ໂມງ ຂ້ອຍກໍຊິເອົາເຄື່ອງຫັ້ນໄປລົງບ່ອນຂ້ອຍເຮັດວຽກ, ແຕ່ວ່າບໍ່ຮູ້ເປັນຫຍັງເນາະ, ມື້ນີ້ຂ້ອຍກໍກິນເຂົ້າແລ້ວຕອນ 5 ໂມງ. ຍ່າງມາຍັງບໍ່ທັນບ່ອນເຮັດວຽກເທື່ອ, ຂ້ອຍເຈັບທ້ອງແຮງເນາະ, ປວດຮາກຫັ້ນນະ, ກໍເລີຍນັ່ງພັກເບິ່ງເຄື່ອງ, ຂ້ອຍຊິໄປນອນ. ຈະມີຊາດກັບອັນນີ້. ເມື່ອກີ້ຂ້ອຍຮາກແຕກ, ນັ່ງຍ່າງໄປບໍ່ໄດ້, ແບບເຮົາສັ່ນນະ, ມັນເປັນສັ່ນໆ. ມັນຈະມີກະເປົາ, ມັນມີສະບູມາຄ່າຫຼອກ. ຝາກອຸດໜູນແດ່ເດີ, ສະບູມາຄ່າຫຼອກບັກຕໍ, ຈະມີຫຼາຍສີຢູ່. ຈັ່ງໃດກໍຂໍໃຫ້ທຸກຄົນອຸດໜູນແດ່ເດີ, ຊ່ວຍຊັບພອດ, ເພາະວ່າຕອນນີ້ກໍບໍ່ຮູ້ຊິເຮັດແນວໃດເນາະ, ຄ່າຫ້ອງຂ້ອຍກໍໃກ້ຊິຮອດມື້ອອກມາແລ້ວ, ຂ້ອຍຍັງບໍ່ມີເງິນໃຊ້. ຄັນວ່າບໍ່ມີເງິນຮອດ 2-3 ລ້ານ ກໍຈ່າຍຄ່າຫ້ອງກໍບໍ່ໄດ້. ມື້ນີ້ຂ້ອຍກໍຊິໄດ້ຕັ້ງໃຈໄປນອນບ້ານເຮັດວຽກແລ້ວກໍມື້ອື່ນຊິໄດ້ຕັ້ງໃຈເຮັດວຽກເນາະ. ຂໍຂອບໃຈທຸກຄົນທີ່ອຸດໜູນສິນຄ້າຂ້ອຍເດີ.